ບາຍດີ, ຂ້າພະເຈົ້າຊື່ນາງ ວຽງສິດ ແສງສຸລິຍາເນາະ, ສັງກັດຢູ່ສາຂາຄູຄະນິດສາດປີ 4. ມື້ນີ້ຂ້າພະເຈົ້າມີຈຸດປະສົງຈະມາແກ້ບົດຝຶກຫັດບົດທີ 2 ເນາະ ຂອງພາກທີ 2 ກົດເກນສະທ້ອນແສງ ເຊິ່ງວ່າແມ່ນເວົ້າເຖິງແວ່ນພຽງເນາະ ຂໍ້ທີ 13 14 ແລ້ວກະ 15 ເຊິ່ງວ່າເຮົາມາເຂົ້າສູ່ຂໍ້ 13 ນຳກັນເນາະ. ຂໍ້ 13 ຄຳຖາມເພິ່ນໃຫ້ມາມີຢູ່ວ່າເນາະ ລັດສະໝີແສງຕາເວັນເສັ້ນໜຶ່ງ ສອດຜ່ານຮູນ້ອຍຂອງກົງຢ້ຽມເຂົ້າໃນຫ້ອງ ມັນຈະປະກອບກັບໜ້າໂຕະທີ່ຢູ່ຕາມທິດນອນເປັນມຸມ 48 ອົງສາເນາະ ຈະຕ້ອງວາງແວ່ນພຽງແນວໃດຈຶ່ງຈະເຮັດໃຫ້ລັດສະໝີແສງສະທ້ອນເຄື່ອນທີ່ຕາມລວງນອນຫັ້ນເນາະ. ເຊິ່ງວ່າຈາກບົດໂຈດເນາະ ເຮົາສາມາດແຕ້ມມຸມໄດ້ກໍຄື ນີ້ເປັນແສງຕາເວັນເນາະ ແສງຕາເວັນກະທົບຜ່ານກົງຢ້ຽມເນາະ ຜ່ານຮູກົງຢ້ຽມເປັນອັນນ້ອຍໆເນາະ ມີລັດສະໝີແສງກະທົບໃສ່ໜ້າໂຕະນີ້ເນາະ ແລ້ວກະທຽບໃສ່ໜ້າໂຕະນີ້ແລ້ວເກີດເປັນມຸມ 48 ອົງສາເນາະ. ເຊິ່ງວ່າແລ້ວເຮົາຈະວາງແນວໃດ ວາງແວ່ນພຽງແນວໃດເພື່ອໃຫ້ລັດສະໝີແສງສະທ້ອນເຄື່ອນທີ່ຕາມລວງນອນເນາະ. ເຊິ່ງວ່າຕົງນີ້ຕາມກົດເກນເນາະ ຮູ້ຢູ່ແລ້ວວ່າມຸມຮອດເທົ່າກັບມຸມສະທ້ອນເນາະ. ເມື່ອລັດສະໝີແສງຕາເວັນເສັ້ນໜຶ່ງເຍືອງມາກະທົບໃສ່ໜ້າໂຕະເປັນມຸມ 48 ອົງສາ ກໍຄືມຸມນີ້ແຫຼະເນາະ. ດັ່ງນັ້ນ ເຮົາຈະໄດ້ວ່າມຸມຮອດນີ້ເທົ່າກັບ ມຸມຮອດເຊິ່ງເຂົາເຈົ້າໃຫ້ມາເນາະ 48 ອົງສານີ້ ຫານ 2 ຈະໄດ້ເທົ່າກັບ 24 ອົງສາ. ດັ່ງນັ້ນ ມຸມຮອດເທົ່າກັບ 24 ອົງສາ. ສະນັ້ນ ເຮົາຈະສັງເກດເຫັນວ່າໜ້າໂຕະເປັນມຸມພຽງເທົ່າກັບ 180 ອົງສາເນາະ. ນີ້ໜ້າໂຕະເນາະ ນີ້ເປັນໜ້າໂຕະນີ້ ໜ້າໂຕະນີ້ເຮົາຈະສັງເກດວ່າມັນເປັນອັນມຸມພຽງເນາະ ເຮົາຄິດວ່າມັນເປັນມຸມພຽງ 180 ອົງສາ. ແລ້ວເຮົາຈະໄດ້ 180 ອົງສານີ້ເນາະ ມາລົບໃຫ້ 24 ນີ້ ເຊິ່ງວ່າຈະໄດ້ເທົ່າກັບມຸມ 156 ອົງສາເນາະ. ສະແດງວ່າເຮົາຕ້ອງວາງແຜ່ນພຽງຫັ້ນນະ ໃຫ້ເປັນມຸມອຽງ 156 ອົງສາ ຫຼືວ່າຈະເປັນມຸມ 24 ອົງສາກໍໄດ້ເນາະ ໂດຍທີ່ວ່າທຽບໃສ່ໜ້າໂຕະ. ບັດນີ້ເຮົາໄດ້ຄຳຕອບແລ້ວ ເຮົາມາເບິ່ງການສ້າງແຕ້ມຮູບເນາະ ວ່າເຮົາຊິວາງມຸມແນວໃດໃຫ້ມັນເປັນ ໃຫ້ແວ່ນຫັ້ນນະ ໃຫ້ລັດສະໝີສະທ້ອນມັນເຄື່ອນທີ່ຕາມລວງນອນເນາະ. ເບິ່ງນີ້ເລີຍ. ນີ້ ອັນນີ້ແມ່ນແສງຕາເວັນເນາະ ສ່ອງຜ່ານກົງຢ້ຽມເນາະ ຈະມີລັດສະໝີແສງຜ່ານກົງຢ້ຽມນ້ອຍໆນີ້ມາເນາະ. ອັນນີ້ເປັນລັດສະໝີແສງຮອດເນາະ ມາກະທົບໃສ່ໜ້າໂຕະນີ້ ແຕ່ວ່າໜ້າໂຕະນີ້ກໍເປັນພຽງ ເຮົາປຽບທຽບໃສ່ວ່າເປັນມຸມພຽງເນາະ ເຮົາວ່າເປັນມຸມພຽງ. ບັດນີ້ເຮົາກໍວາງແວ່ນເນາະ ວາງແວ່ນພຽງນີ້ນະ ເຮົາຈະວາງງຽງເນາະ ວາງງຽງນີ້. ອັນນີ້ແມ່ນແວ່ນພຽງເນາະ ທີ່ເຮົາໝາຍເປັນຂີດລາຍນີ້. ທາງເບື້ອງນີ້ຈະເປັນມຸມ 24 ອົງສາເນາະ. ນີ້ມຸມ ບັດນີ້ເມື່ອແສງເນາະ ເມື່ອແສງຮອດມາກະທົບໃສ່ໜ້າແວ່ນນີ້ແລ້ວ ຈະເຮັດໃຫ້ເກີດມີລັດສະໝີແສງສະທ້ອນເນາະ ນີ້ເຄື່ອນທີ່ຕາມລວງນອນຂອງໜ້າໂຕະ ກໍຄືເສັ້ນຕົວນີ້ນີ້ເນາະ ເລີຍ. ແລ້ວ ເຊິ່ງວ່າເຮົາຈະສັງເກດເຫັນວ່າເນາະ ມຸມແຕ່ ມຸມຕົວນີ້ນີ້ ແຕ່ໜ້າໂຕະກັບເສັ້ນອັນນີ້ເນາະ ຕົວນີ້ເອີ້ນວ່າມຸມ 156 ອົງສາເນາະ. ຮູ້ແລ້ວເນາະວ່າອັນມຸມສະທ້ອນຕາມລວງນອນນີ້ເນາະ ອັນນີ້ແມ່ນມຸມສະທ້ອນຕາມລວງນອນຂອງໜ້າໂຕະນີ້ ທຽບໃສ່ໜ້າໂຕະນີ້ ແລ້ວຈະເກີດມີສອງມຸມເທົ່າກັນເນາະ ກໍຄືມຸມຮອດເທົ່າກັບມຸມສະທ້ອນນີ້ເນາະ. ເຊິ່ງວ່າການແກ້ຂໍ້ 13 ກໍໝົດພຽງເທົ່ານີ້ເນາະ.